ສະບາຍດີ ສະຫວັດດີຄ່ະ ມາພົບກັບຄູອໍ ແລ້ວກະລູກສິດຂອງຄູອໍ ນ້ອງເຈນກັບນ້ອງພິມ. ສະຫວັດດີຄ່ະ. ເນາະ ພີ່ໆ FC ເບິ່ງຢູ່ໃສ ຈັງຫວັດໃດເນາະ? ຕອນນີ້ເຮົາຖ່າຍຄລິບກັບຢູ່ທີ່ 19 ນາລິກາ 8 ນາທີເນາະທຸກຄົນ. ຫຼັງຈາກທີ່ນ້ອງໆໄດ້ຮຽນໜັງສື ແລ້ວກໍກິນຂ້າວຫຍັງແລ້ວໆເນາະ ແລ້ວກະພາກັນມາຣີແອັກ. ອັນນີ້ຄລິບນີ້ກະຈະມາຣີແອັກກໍບໍ່ແມ່ນເນາະທຸກຄົນ ຄືນ້ອງໆ ອະ ຄືກັງວົນ ແລ້ວກະຢ້ານນະ ແລ້ວຄູອໍຢາກໃຫ້ພີ່ໆ FC ເນາະ ທີ່ໄດ້ຊົມຄລິບນີ້ ແລ້ວກໍຊ່ວຍພິມຢືນຢັນກັບຄູອໍເນາະ ເພາະວ່າຄູອໍເຄີຍໄປທ່ຽວປະເທດໄທ ເຄີຍໄປໃຊ້ຊີວິດຢູ່ປະເທດໄທ ຄູອໍຈະຮູ້ດີວ່າປະເທດໄທເປັນແນວໃດເນາະ. ເລື່ອງຂອງເລື່ອງເນາະ ເຮົາຈະໄປຟັງຄລິບນີ້ກ່ອນ. ກ່ອນອື່ນກໍຂໍອະນຸຍາດເຈົ້າຂອງຄລິບເນາະທຸກຄົນ ຄືເຈົ້າຂອງຄລິບກໍຊື່ລິຊາເນາະ ເປັນສາວລາວເນາະ. ເພິ່ນຂຽນຢູ່ໃນນີ້ ໃຜທີ່ຢູ່ໃນ ກປຈ ໃຫ້ລະວັງໂຕເດີ ຄົນລາວຫາເງິນດ້ວຍຄວາມເຊື່ອໃຈ ຄົນລາວນຳກັນຕົວະກັນ ໃຫ້ເຊື່ອໃຈແລ້ວໃຫ້ແກັງມາອຸ້ມ. ໃນ ກປຈ ເນາະ ທຸກຄົນໄປແປເອົາເອງເນາະ ກປຈ ຄືປະເທດເພື່ອນບ້ານເຮົານີ້ແຫຼະ ແຕ່ວ່າຝັ່ງລາວເຮົາຈະເອີ້ນວ່າເນາະ ກປຈ ຄືເຮົາຊິບໍ່ເວົ້າໝົດເນາະ ເຮົາກໍຈະເວົ້າຕາມນີ້ເນາະ. ຄືສິ່ງທີ່ວ່າຄູອໍຢາກອອກມາເວົ້າ ບໍ່ໄດ້ວ່າຢາກພາດພິງເຖິງປະເທດໃດເນາະ ຄືຢາກອອກມາຄອນເຟີມ ແບບຢາກມາໃຫ້ລູກສິດຂອງຄູອໍເນາະ ຮູ້ ແລ້ວກະຈະໄດ້ລະວັງ ແລ້ວກະຈະໄດ້ເຕືອນເນາະ ຫຼາຍໆຄົນທີ່ອາດຈະຍັງບໍ່ຮູ້ເນາະ. ເຮົາໄປຟັງຄລິບນີ້ກັນກ່ອນເນາະ ແລ້ວດຽວຄູອໍຈະມາເລົ່າໃຫ້ນ້ອງເຈນກັບນ້ອງພິມວ່າຄູອໍໄດ້ໄປທ່ຽວປະເທດໄທເປັນແນວໃດເນາະ. ຟັງເນາະ ເບິ່ງ ພ້ອມແລ້ວບໍ່? ພ້ອມ. ຟັງນຳກັນເນາະທຸກຄົນ. ເຮລໂລ ສະບາຍດີເນາະ ຄລິບນີ້ຈະມາແຈ້ງເຕືອນເນາະ ສຳລັບສາວໆ ຫຼືວ່າແຈ້ງເຕືອນສຳລັບຄົນທີ່ຮັບແລກເງິນຢູ່ໃນກຳປູເຈຍຕອນນີ້ເນາະ ວ່າບໍ່ຕ້ອງໃຫ້ເຊື່ອໃຈໃຜງ່າຍໆ ຄົນລາວຄືກັນ ຕົ້ມກັນເອງເນາະ. ໂດຍສະເພາະແມ່ນຕອນນີ້ຄືກັນ ຄືທີ່ຮູ້ໆກັນຢູ່ເນາະວ່າ ດຽວນີ້ແມ່ນຫາເງິນຍາກແຮງ ແລ້ວກະຄົນລາວເນາະ ທີ່ເປັນແຟນກັບຄົນຈີນ ເຂົາເຈົ້າຮ່ວມມືກັນ ແລ້ວກະຕົ້ມຕຸນເນາະ ຍົວະເອົາຜູ້ສາວ ແບບຍົວະເອົາແບບຄົນລາວຄືກັນທີ່ໄປຂາຍອອກ ຫຼືວ່າສົ່ງໂຕໄປໃຫ້ແບບຄົນອື່ນຫັ້ນນະ ແບບບໍ່ຢາກເວົ້າຫຼາຍເນາະ ດຽວຕໍ່ໆມັນຊິເປັນ. ດຽວນີ້ຫັ້ນນະ ບາງຄົນກະຍົວະໃຫ້ວ່າ ເອີ ດຽວຮັບແລກເງິນເດີ ແລ້ວກະເວລາເຮົາອອກໄປເນາະ ເຂົາເຈົ້າຈະມີແກັງໜຶ່ງເນາະ ທີ່ຈະໃສ່ລົດຕູ້ ທີ່ຈະຂີ່ລົດຕູ້ໄປ ແລ້ວກະຈັບໃສ່ລົດຕູ້ໄປຂາຍເນາະ ແລ້ວກະບາງຄົນກະຍົວະອອກໄປແລກເງິນເນາະ ແມ່ນໃຫ້ລະວັງໂຕເດັດຂາດເລີຍ ບໍ່ຕ້ອງເຊື່ອຄົນງ່າຍເນາະ. ແລ້ວກະບາງຄົນກະເປັນພວກທີ່ວ່າຜູ້ສາວເນາະ ແບບໄປຫາເງິນ ແລ້ວກະຖືກເຂົາເຈົ້າຕົວະວ່າ ເອີ ມາເຮັດວຽກຢູ່ນີ້ຢູ່ນັ້ນເດີ ເງິນເດືອນສູງ ຈັ່ງຊີ້ຈັ່ງຊັ້ນ ແລ້ວກະຖືກຍົວະຕົວະຍົວະເນາະ. ມັນແຜ່ລະບາດແຮງດຽວນີ້ ໂດຍສະເພາະແມ່ນຢູ່ຕົວເມືອງເນາະ ບໍ່ຢາກເວົ້າຊື່ເນາະ ຕົວເມືອງຂອງໃນເຂດນັ້ນເອງເນາະ ໃນເຂດ ກປຈ ເນາະ ແຖວພວກອັນພະນົມອີ່ຫຍັງຈັ່ງຊີ້ນະ ມັນແຜ່ລະບາດແຮງເດີ. ແນະນຳໃຫ້ທຸກຄົນລະວັງໂຕແດ່ ເວລາອອກໄປໃສ ຢ່າອອກໄປຄົນດຽວເດັດຂາດເນາະ ຕ້ອງມີຄົນໄປນຳ ມັນຈຶ່ງຈະປອດໄພ. ເພາະວ່າດຽວນີ້ຄົນຈີນເອງກໍຍັງບໍ່ລອດເລີຍເນາະ ເພາະວ່າມັນແຜ່ລະບາດແຮງ. ເຫັນຄລິບບໍ່? ໄດ້ເຫັນຄລິບຫຼາຍໆເນາະ ທີ່ຖືກເຂົາເຈົ້າຈັບໂຕໄປເນາະ. ສະນັ້ນເຮົາຈະອອກ ເປັນຄົນລາວຄືກັນ ອອກມາເຕືອນກັນເນາະ. ມີເທື່ອໜຶ່ງທີ່ຂ້ອຍເຫັນແບບຄາຕາຕົວເອງເລີຍແບບຊີ້ນະ ຕ້ອງໃຫ້ລະວັງເນາະ ແບບບໍ່ມີໃຜຊ່ວຍໃຜໄດ້ໃນສະຖານະການນັ້ນ. ເຮົາບໍ່ຮູ້ວ່າເຂົາເຈົ້າມີອາວຸດບໍ່ອີ່ຫຍັງເນາະ ແນ່ນອນເຂົາເຈົ້າເຮັດແບບນີ້ຕ້ອງມີອາວຸດຢູ່ແລ້ວ ແລ້ວກະເຂົາເຈົ້າຖືກແບບຍົວະເອົາໄປເນາະ. ບາງເທື່ອກະຄົນຈີນຄືກັນນີ້ແຫຼະ ຍົວະກັນເອົາໄປ ແລ້ວກະຈັບໂຕໄປແລກຄ່າໄຖ່ ແລ້ວກະເອົາໄປຂາຍຕໍ່ແບບຊີ້ນະ. ຖ້າຫາກວ່າໃຜທີ່ຢູ່ໃນນັ້ນເນາະ ແມ່ນໃຫ້ລະວັງແດ່ເດີ. ສ່ວນຫຼາຍແມ່ນຈະຢູ່ທີ່ພວກ ພນປ ເນາະ ແຖວນັ້ນແຫຼະ ພນປ. ຂ້ອຍຈະອອກມາຕອບເມັ້ນນີ້ເນາະ ທີ່ລາວເມັ້ນຂ້ອຍເນາະ ເພາະວ່າຂ້ອຍອອກ ອັນນີ້ແມ່ນອັນເຂົາຈັບຍັດໃສ່ລົດຕູ້ນະທຸກຄົນ ນີ້ເບິ່ງ ໂອ້ ເປັນຕາຢ້ານ. ຢູ່ ກປຈ ເນາະທຸກຄົນ. ຄູອໍກໍບໍ່ເຄີຍໄປເນາະປະເທດນີ້ ຄູອໍບໍ່ເຄີຍໄປ ເຄີຍໄປແຕ້ມບັດເທື່ອໜຶ່ງຢູ່ສະແກ້ວ ຕອນນັ້ນຄູອໍໄປທ່ຽວຢູ່ປະເທດໄທ ແລ້ວມັນຮອດຍາມທີ່ວ່າແຕ້ມບັດຫັ້ນນະ ເຂົ້າໄປແຕ້ມ ຄິດວ່າຈະໄປທ່ຽວເນາະ ບໍ່ເຄີຍເຫັນປະເທດນັ້ນຈັກເທື່ອ ແລ້ວຄິດວ່າຈະໄປທ່ຽວ ໂຫ ລ່າສຸດຄືແບບຕ້ອງເສຍຄ່າແຕ້ມບັດອະ ແພງ ຂ້ອຍແບບບໍ່ຮູ້ພາສາໃດ ໂອ້ຍ ຢ່າແຫຼະ ໄປໜ້ອຍໜຶ່ງແລ້ວກໍກັບມາຫັ້ນນະເນາະ ໄປມື້ນັ້ນແລ້ວກໍກັບມາມື້ນັ້ນຫັ້ນ ກະເຫັນຝຣັ່ງອີ່ຫຍັງຫັ້ນນະ ກໍໄປຫຼາຍຄົນເນາະ ໄປຫຼາຍຄົນ ກໍຄິດວ່າຈະໄປຫັ້ນນະເນາະ ເພາະວ່າມັນຢູ່ຕິດກັນ ແລ້ວຢາກໄປທ່ຽວຫັ້ນນະ ສຸດທ້າຍບໍ່ໄດ້ໄປຊ້ຳທຸກຄົນ. ອັນນີ້ຄືຢາກອອກມາເຕືອນເນາະ ຄົນລາວ ແລ້ວກໍລູກສິດຂອງຄູອໍ ແລ້ວລູກສິດຂອງຄູອໍກໍໄດ້ເຫັນຄລິບແລ້ວແຫຼະ ແລ້ວມາຖາມວ່າ ສົມມຸດວ່າຄືຄູອໍນີ້ໄປທ່ຽວຢູ່ປະເທດໄທເນາະ ແລ້ວຈະມີແບບນີ້ບໍ່ຫັ້ນນະ ວ່າເປັນຕາຢ້ານແທ້ຫັ້ນນະເນາະ. ອັນນີ້ຄູອໍຈະເວົ້າໄດ້ເລີຍວ່າ ບໍ່ວ່າຢູ່ປະເທດໃດມັນກະມີຫຼືບໍ່ມີ ອັນນີ້ເຮົາກໍບໍ່ຮູ້ເນາະ ແຕ່ບາງປະເທດມັນກໍມີເນາະ ຄືຢູ່ໃນຄລິບເນາະ. ອັນນີ້ເຮົາກໍບໍ່ໄດ້ເວົ້າພາດພິງເຖິງປະເທດໃດເນາະ ນີ້ໃຫ້ລູກສິດຂອງຄູອໍ ແລ້ວກໍຢາກເຕືອນຄົນລາວເນາະ ແລ້ວກໍຄົນທີ່ເຂົ້າມາຮັບຊົມຄລິບຂອງເຮົາເນາະ ອັນນີ້ກໍບອກຕໍ່ກັນເນາະ. ຄືທຸກມື້ນີ້ຢູ່ບ້ານເຮົາກໍເຫັນຂ່າວຢູ່ ແຕ່ກໍບໍ່ຮູ້ວ່າມັນເປັນແນວໃດຫັ້ນນະທຸກຄົນເນາະ ກໍຢາກເຕືອນ ເພາະວ່າຢູ່ຈັງຫວັດທີ່ຄູອໍຢູ່ນີ້ ຕອນນັ້ນກໍມີເນາະ ມີຂ່າວແບບນີ້ຫັ້ນນະ ແບບອຸ້ມຫັ້ນນະເນາະ ບໍ່ວ່າແຕ່ຢູ່ປະເທດເຂົາຫັ້ນນະເນາະ ແຕ່ດຽວນີ້ຫັ້ນມັນລະບາດຫຼາຍຢູ່ປະເທດ ກປຈ ນີ້ເນາະ ຄືເຮົາເຫັນຢູ່ໃນຄລິບຫັ້ນແຫຼະ ຢູ່ໃນຂ່າວຫັ້ນນະ ແລ້ວກໍແມ້ແຕ່ຊາວໂລກເພິ່ນຍັງຈັບຕາມອງເນາະ ແລ້ວກະ ໂອ້ ຫຼາຍໆຄລິບເນາະ ທີ່ວ່າເຮົາເຫັນແລ້ວເຮົາບໍ່ໄດ້ອອກມາເວົ້າ ແຕ່ຄູອໍຢາກອອກມາເວົ້າໃນຄລິບນີ້ ເພາະວ່າລູກສິດຂອງຄູອໍເນາະ ກໍຄ້າງຄາໃຈວ່າ ສົມມຸດວ່າເຮົາມີໂອກາດໄດ້ໄປທ່ຽວນີ້ທ່ຽວນັ້ນຫັ້ນ ຄືແບບເປັນຕາຢ້ານແທ້ນະເນາະ. ອັນນີ້ ຖ້າວ່າໄປທ່ຽວປະເທດໄທເນາະ ຄືນ້ອງພິມກັບນ້ອງເຈນວ່າ ອູ້ ຢາກໄປທ່ຽວປະເທດໄທ ເຫັນປະເທດໄທແລ້ວແບບຢາກໄປທ່ຽວຄັ້ງໜຶ່ງໃນຊີວິດ ຄືຄວາມຝັນເລີຍທີ່ຢາກໄປທ່ຽວປະເທດໄທຫັ້ນນະ. ແລ້ວຖ້າເຮົາໄປທ່ຽວແລ້ວເຫັນຄລິບນີ້ປຶບລະຢ້ານຫັ້ນນະ ອັນນີ້ຄູອໍບອກເລີຍວ່າ ໃຫ້ເຮົາມີສະຕິເນາະ ຕາມທີ່ຄູອໍໄປປະເທດໄທ ຄືແບບບໍ່ມີຫຍັງທີ່ແບບເປັນຕາຢ້ານຫັ້ນນະເນາະ. ປະເທດໄທນີ້ຈະຄົນຫຼາຍ ແລ້ວກະສະດວກສະບາຍ ແລ້ວກະມີກ້ອງວົງຈອນປິດທຸກບ່ອນເລີຍເນາະ ແລ້ວກະຕອນກາງຄືນໄຟສະຫວ່າງເນາະ ບໍ່ມືດ ແລ້ວໄປບ່ອນໃດເນາະ ກະບໍ່ເປັນຕາຢ້ານເນາະ. ຄືປົກກະຕິນີ້ຄູອໍມັກໄປຄົນດຽວເນາະ ແບບໄປທ່ຽວໄປຫຍັງຫັ້ນນະ ໄປປະເທດໄທ ແຕ່ຄູອໍກໍບໍ່ເຄີຍແບບເຫັນຂ່າວແບບນີ້ ຄູອໍກໍບໍ່ ໄປປະເທດໄທນະ ບອກໄດ້ເຕັມປາກເລີຍເນາະທຸກຄົນ ຄູອໍບໍ່ຮູ້ສຶກຢ້ານເລີຍຫັ້ນນະ. ຄືດ້ວຍຄວາມທີ່ວ່າເຮົາໄປຈວບ ຫຼືວ່າໄປເຈີຄົນໄທທີ່ແບບໃຈດີເນາະ ແບບເປັນມິດກັບເຮົາຫັ້ນນະເນາະ ເຮົາບໍ່ຮູ້ຫຍັງເຮົາໄປຖາມເຂົາເຈົ້າ ແລ້ວກໍເຂົາເຈົ້າກໍບໍລິການດີຫັ້ນນະເນາະ ເວລາເຮົາໄປນີ້ໄປນັ້ນຫັ້ນນະ ເຮັດໃຫ້ຄູອໍແບບໄປປະເທດໄທຮູ້ສຶກວ່າປອດໄພ ບໍ່ເປັນຕາຢ້ານເລີຍຫັ້ນນະ. ອັນນີ້ກະຢາກມາເລົ່າໃຫ້ລູກສິດຂອງຄູອໍຟັງເນາະ ແລ້ວກະໃຫ້ລະວັງ ໃຫ້ມີສະຕິຫັ້ນແຫຼະເນາະ ບໍ່ແມ່ນວ່າເຮົາຈະແບບບໍ່ມີສະຕິເນາະ ໄປໃສເຮົາກໍຕ້ອງມີສະຕິລະວັງຕົວ ບໍ່ວ່າແຕ່ຄົນປະເທດໃດ ມັນກະມີທັງຄົນດີ ແລ້ວກະຄົນບໍ່ດີເນາະ ແລ້ວກະປະເທດນັ້ນໆ ເຮົາກໍຕ້ອງເບິ່ງ ຖ້າວ່າເຮົາຈະໄປທ່ຽວເນາະ ຄືເຮົາຈະໄປທ່ຽວປະເທດໄທ ເຮົາກໍຕ້ອງສຶກສາແດ່ຈັກເລັກຈັກນ້ອຍ. ບໍ່ວ່າແຕ່ປະເທດໄທ ເຮົາໄປທ່ຽວປະເທດລາວນີ້ ຄືເຮົາໄປທ່ຽວຕ່າງຈັງຫວັດຊີ້ນະ ເຮົາກໍຕ້ອງເບິ່ງວ່າຈັງຫວັດນີ້ມີບ່ອນທ່ຽວບໍ່ ເຮົາທ່ຽວບ່ອນນີ້ມັນຈະເປັນແນວໃດ ເຮົາກໍ ອັນນີ້ເວລາເຮົາໄປ ເຮົາກໍຕ້ອງມີສະຕິລະວັງຕົວເນາະ, ເຮົາກໍຕ້ອງມີສະຕິວ່າ ເຮົາຈະໄປແນວໃດ, ເຮົາຄວນໄປຄົນດຽວບໍ່, ເຮົາໄປສອງຄົນບໍ່. ແຕ່ອັນນີ້ຄູອໍກໍມາເລົ່າປະສົບການທີ່ວ່າແບບ ເວລາໄປທ່ຽວປະເທດໄທເນາະ, ຄືຄູອໍບໍ່ເຄີຍໄປທ່ຽວປະເທດອື່ນເລີຍ ນອກຈາກປະເທດໄທກັບປະເທດລາວເນາະ. ປະເທດລາວນີ້ຄູອໍເຄີຍໄປຄົນດຽວ, ກໍຍອມຮັບວ່າໄປຄົນດຽວ, ແຕ່ວ່າເວລາຄູອໍໄປສະຖານທີ່ນັ້ນໆຫັ້ນນະ, ຄູອໍຈະມີເພື່ອນເນາະ ໄປນຳເນາະ, ຖ້າວ່າບໍ່ເປັນຍາດກໍເປັນເພື່ອນເນາະ, ບໍ່ວ່າເພື່ອນຜູ້ຍິງ ເພື່ອນຜູ້ຊາຍເນາະ ຈະໄປນຳກັນຫຼາຍຄົນ. ແຕ່ວ່າເວລາທີ່ຄູອໍໄປປະເທດໄທນີ້ ຖ້າວ່າຄູອໍໄປທ່ຽວປະເທດໄທ ລະຫວ່າງປະເທດໄທກັບປະເທດລາວນີ້ ໄປທ່ຽວປະເທດໃດຫຼາຍກວ່າ? ຄູອໍຈະໄປປະເທດໄທຫຼາຍທີ່ສຸດເນາະ, ໄປຫຼາຍ ເກືອບວ່າທຸກຈັງຫວັດ, ບໍ່ໄດ້ທຸກຈັງຫວັດເນາະ, ເກືອບວ່າທຸກພາກວ່າຊັ້ນຊະເນາະ. ແບບປະເທດໄທຈະມີພາກເໜືອ, ພາກກາງ, ພາກໃຕ້ ແລ້ວກະພາກອີສານເນາະ, ມີສີ່ພາກເນາະ. ປະເທດລາວເຮົາມີແຕ່ຈັກພາກ? ຖາມລູກສິດ. ສາມ. ສາມພາກ. ເຈນເດ? ສາມພາກ. ສາມພາກ. ມີພາກໃດແດ່ ເຈນ? ພາກເໜືອ ແລ້ວກໍພາກເໜືອ ພາກໃຕ້ ພາກກາງ. ພາກເໜືອ ພາກໃຕ້ ພາກກາງເນາະ. ປະເທດລາວເຮົາມີແຕ່ສາມພາກ. ປະເທດໄທນີ້ມີຢູ່ສີ່ພາກ. ຄືຄູອໍໄດ້ໄປເກືອບວ່າທຸກພາກ, ແຕ່ຖ້າວ່າໄດ້ໄປຈັກຈັງຫວັດ ຖືວ່າຫຼາຍຈັງຫວັດເນາະ ທີ່ຄູອໍໄດ້ໄປປະເທດໄທ. ແລ້ວພາກທີ່ວ່າຄູອໍບໍ່ເຄີຍໄປຈັກເທື່ອກໍຄືພາກໃຕ້. ຄູອໍກໍຍັງຢາກໄປເນາະ, ຢາກໄປທີ່ສຸດ. ແລະ ຄູອໍກໍມີ FC ທີ່ຢູ່ພາກໃຕ້. ຄວາມຝັນຂອງຄູອໍໃນຕອນນີ້ ຄູອໍຢາກໄປທ່ຽວພາກໃຕ້ຂອງປະເທດໄທເນາະ. ຖ້າວ່າມີໂອກາດ ມີງົບ ມີເງິນ ຄູອໍຈະໄປທ່ຽວປະເທດໄທເນາະ, ໄປທ່ຽວພາກໃຕ້ຂອງປະເທດໄທ. ຄູອໍບອກໄດ້ເລີຍວ່າໄປທ່ຽວປະເທດໄທບໍ່ເປັນຕາຢ້ານ, ແລ້ວກະເວລາເຮົາໄປທ່ຽວປະເທດໄທ ຖ້າເຮົາເອົາປາກໄປນຳນີ້ ເຮົາບໍ່ຢ້ານຫຍັງເລີຍເນາະ. ຖ້າເຮົາຕ້ອງການຄວາມຊ່ວຍເຫຼືອ ເຮົາກໍເອີ້ນໄດ້ເນາະ, ແລ້ວກະຖ້າວ່າມີເລື່ອງຫຍັງເກີດຂຶ້ນຫັ້ນ ເຮົາສາມາດໄປແຈ້ງຕຳຫຼວດ ແລ້ວກະເຮົາເອີ້ນຄວາມຊ່ວຍເຫຼືອຈາກຄົນອ້ອມຂ້າງ, ເພາະວ່າປະເທດໄທນີ້ບໍ່ຕ້ອງຢ້ານວ່າຊິມອງເນາະທຸກຄົນ, ໄປຢູ່ໃສກະມີແຕ່ຜູ້ຄົນເນາະ. ຄືຄົນທ່ຽວຫຼາຍ, ແຕ່ຖ້າວ່າຈະລະວັງນະ ໃຫ້ລະວັງຄົນຕ່າງປະເທດທີ່ບໍ່ແມ່ນຄົນໄທເນາະ. ຄືຄູອໍມີເຫດການໜຶ່ງທີ່ຄູອໍໄປທ່ຽວປະເທດໄທ, ຕອນນັ້ນໄປກັບບ່າວໂບ້. ເສຍດາຍທີ່ຄູອໍບໍ່ໄດ້ຖ່າຍຄລິບ, ຄືເປັນຊ່ວງທີ່ວ່າເຮົາກຳລັງຍ່າງກັບ ແລ້ວມີຄົນຕ່າງປະເທດນີ້ແຫຼະ ເຂົາບອກວ່າເຂົາມາຈາກປະເທດດູໄບວ່າຊັ້ນເນາະ, ແບບມາຈັບ ມາຂໍເບິ່ງເງິນວ່າຊັ້ນ, ມາຈັບກະເປົາ, ໂອ້ໂຫ ມາຍາດກະເປົາຄູອໍນະທຸກຄົນ. ແລ້ວພໍດີມີຄູອໍກັບພີ່ໂບ້ເນາະ, ດີແຕ່ມີສອງຄົນໄປນຳກັນ, ແລ້ວກະເຮົາກໍແກ້ຕົວເນາະ, ແບບເຮົາວ່າບໍ່ໃຫ້ເບິ່ງ, ແລ້ວກໍເຮົາກໍພະຍາຍາມຫຼີກລ່ຽງ ແລ້ວກໍໜີຈາກເຂົາເນາະ. ເຂົາແບບຄືຈະເອົາຢາອີ່ຫຍັງມາປ້າຍພີ່ໂບ້ນະ, ພີ່ໂບ້ກໍຮູ້ສຶກວ່າແບບ ອັນນີ້ຄືພີ່ໂບ້ມາເລົ່າໃຫ້ຟັງວ່າແບບວຽນຫົວຈັກໜ້ອຍນະ. ຄືບ່ອນທີ່ຄູອໍໄປຫັ້ນນະ ນັກທ່ອງທ່ຽວຫຼາຍ ຫຼາຍໆ ທຸກຄົນ, ຄືແບບເວລາຍ່າງນະ ໂອ້ໂຫ ເຕັມຖະໜົນເລີຍເນາະ, ແບບສ່ວນຫຼາຍແມ່ນຄົນຕ່າງຊາດນີ້ແຫຼະເນາະ, ບໍ່ວ່າຈະແຖວຢູໂຣບບໍ ແຖວ ເຂົາເອີ້ນວ່າແຖວດູໄບເນາະ, ເຂົາບອກວ່າມາຈາກດູໄບ ແຕ່ຄູອໍກໍບໍ່ຮູ້ວ່າຈາກດູໄບແທ້ບໍ່ຫັ້ນນະເນາະ. ແລ້ວເຂົາບອກວ່າເຂົາຢາກມາທ່ຽວປະເທດລາວວ່າຊັ້ນ, ແລ້ວກໍຢາກເບິ່ງເງິນລາວວ່າຊັ້ນ, ແລ້ວມາຍາດເບິ່ງກະເປົາ, ຄູອໍວ່າໃຫ້ເບິ່ງຢູ່ອິນເຕີເນັດກໍໄດ້, ແລ້ວເຂົາວ່າ ບໍ່ ຢູ່ໃນກະເປົາເຈົ້າໜ້າຈະມີ, ຂໍເບິ່ງແດ່ຫັ້ນນະ. ເຮົາກໍເປັນຄົນຊື່ເນາະ, ເຮົາເປັນແບບຄົນໃຈດີຄົນໜຶ່ງທີ່ແບບຢາກໃຫ້ເຂົາເຫັນຫັ້ນນະ. ຄົນດີກາຍເປັນຄົນໂງ່ເນາະ. ດ່າຕົວເອງເລີຍທຸກຄົນ, ຄືຍອມຮັບເລີຍວ່າເຮົາກໍບໍ່ທັນຄົນຫັ້ນນະ. ນີ້ກໍເລີຍແບບເອົາປະສົບການມາເລົ່າໃຫ້ລູກສິດຟັງເນາະ. ເວລາເຮົາໄປໃສເນາະ, ເວລາເຮົາຈະລົມນຳໃຜໃຫ້ມີສະຕິເນາະ, ຢ່າໄວ້ໃຈຄົນງ່າຍເນາະ. ເພາະວ່າຄູອໍເປັນຄົນທີ່ແບບ ເມື່ອກ່ອນນະໄວ້ໃຈຄົນງ່າຍທີ່ສຸດເນາະ, ຟັງຄົນແບບ ເຊື່ອຄົນອື່ນງ່າຍ ຄິດວ່າຄົນອື່ນຈະຄືຕົວເອງຫັ້ນນະເນາະ ແບບເຮົານະຈິງໃຈຢູ່ແລ້ວເນາະ ດີກັບຄົນອື່ນຢູ່ແລ້ວ ຄິດວ່າຄົນອື່ນກໍຈະເປັນຄືຕົວເອງເນາະ. ໃຫ້ຄູໂອກໍສອນລູກສິດທຸກສິ່ງທຸກຢ່າງເລີຍເນາະ ໃຫ້ມີສະຕິໃນການໃຊ້ຊີວິດເນາະ. ບໍ່ວ່າແຕ່ວ່າຄົນຢູ່ໃສປະເທດໃດເນາະ ມັນກໍມີທັງຄົນດີແລ້ວກໍຄົນບໍ່ດີເນາະ ຕ່າງແຕ່ວ່າຄົນປະເທດນັ້ນໆ ຈະມີຄົນດີຫຼາຍ ຄົນດີໜ້ອຍເນາະ. ອັນນີ້ຟັງຈົນເພີນຢາກຫຼັບແລ້ວຕິເຈນ ເນາະທຸກຄົນ ນີ້ກໍດຶກແລ້ວເນາະ. ດຽວນ້ອງເຈນກັບນ້ອງພິມວ່າຈະຣີແອັກຊັນຄລິບຂອງບ່າວໂບ້ ແລ້ວກັບຂອງບ່າວຕູ ແຕ່ບໍ່ຮູ້ວ່ານ້ອງເຈນກັບນ້ອງພິມຈະໄຫວບໍ່. ອັນນີ້ຄູໂອກໍຕາມໃຈນ້ອງເຈນກັບນ້ອງພິມເນາະ ແລ້ວແຕ່ເນາະ. ຊ່ວງນີ້ກໍເປັນຊ່ວງທີ່ວ່າສອບແດ່ເນາະທຸກຄົນ ສຳລັບຄູໂອເນາະ ແຕ່ຢູ່ໂຮງຮຽນຂອງຄູໂອນີ້ສອບ 2 ອາທິດ ຄືອາທິດນີ້ກັບອາທິດໜ້າ ແລ້ວກະນ້ອງເຈນກັບນ້ອງພິມຍັງບໍ່ໄດ້ສອບເນາະ. ແມ່ນ. ອາທິດໜ້າສອບ ແລ້ວຈະກັບບ້ານບໍ່ສອງຄົນນີ້? ບໍ່ໄດ້ກັບ. ບໍ່ໄດ້ກັບ. ບໍ່ມີຄ່າລົດ. ບໍ່ມີຄ່າລົດ. ໂອ້ຍ ຕາອີ່ຕົນເດ້ ບໍ່ມີຄ່າລົດກັບບ້ານ. ເອົ້າ ແລ້ວຢູ່ນີ້ລະຈະເອົາຫຍັງກິນເຂົ້າຊັ້ນ? ອັນນີ້ເຈົ້ານ້ອງກໍຍັງບໍ່ຮູ້. ມີແຕ່ວ່າພະຍາຍາມໄປຫົດສວນຜັກທີ່ເຮົາເຮັດຫັ້ນ ແລ້ວກະບໍ່ມີເງິນຊື້ ກະບໍ່ມີເງິນຊື້ຂອງກິນ ກໍໄປປູກຜັກເນາະ ເກັບຜັກຫັກໜໍ່ ເອີຍ ບໍ່ມີໜໍ່ຈະຫັກ ໄປເກັບຜັກເນາະ. ນີ້ກະອົດທົນເນາະ ອົດທົນໄປນຳກັນ ສູ້ໆ ຂໍໃຫ້ຮຽນຈົບ ມ.6 ມ.7 ນີ້ ແລ້ວກະໄດ້ພາສປອດແລ້ວ ຖ້າວ່າມີງົບໄປທ່ຽວໄທ ຫຼືວ່າໄດ້ໄປເຮັດວຽກຢູ່ປະເທດໄທ ແລ້ວກໍເປັນການດີເນາະ. ໃກ້ຈະໄດ້ພາສປອດແລ້ວເນາະ ດີໃຈນຳລູກສິດຂອງຄູໂອ ແຕ່ວ່າໄດ້ພາສປອດ ແຕ່ກໍບໍ່ມີງົບ ບໍ່ມີເງິນ ກໍບໍ່ຊ່າງໄປທາງໃດຫັ້ນແຫຼະທຸກຄົນເນາະ. ຝາກເປັນກຳລັງໃຈໃຫ້ລູກສິດຂອງຄູໂອ ແລ້ວກໍຄູໂອເນາະ ແລ້ວກໍຝາກຊ່ອງໃໝ່ຂອງຄູໂອ ຄືຊ່ອງຂອງຄູອໍລະດາ ສາວບໍ່ແກ້ວນຳເດີ ແລ້ວກໍຊ່ອງຫຼັກກໍຄືຄູອໍລະດາເປັນພາສາອັງກິດເນາະ. ຝາກໄປກົດຕິດຕາມແອັບຟ້າຂອງຄູໂອເນາະ ອໍລະດາ ວິໄລສັກ ເປັນພາສາອັງກິດເນາະທຸກຄົນ. ສຳລັບຄລິບນີ້ຄູໂອກັບລູກສິດເນາະ ລູກສິດຈະບໍ່ໄດ້ເວົ້າຫຍັງເລີຍ ຄືເອົາມານັ່ງເວົ້າ ແລ້ວກໍໃຫ້ເບິ່ງຄລິບເນາະ ເພື່ອຈະເອົາເປັນບົດຮຽນເນາະ ເພື່ອຈະໄດ້ເຫັນ. ຖ້າຄູໂອເອົາມາເວົ້າລອຍໆ ກໍຈະບໍ່ມີນ້ຳໜັກຫັ້ນນະ ກໍເລີຍເອົາລູກສິດມານັ່ງຟັງ ແລ້ວມານັ່ງເວົ້າ ແລ້ວກໍໃຫ້ພີ່ໆ FC ມາຄອມເມັນເນາະ ໃຫ້ຫຼາຍໆເນາະ ເພື່ອນ້ອງເຈນກັບນ້ອງພິມຈະໄດ້ໄປອ່ານຄອມເມັນເນາະທຸກຄົນ. ສຳລັບຄລິບນີ້ເຮົາຕ້ອງຈົບໄວ້ສ່ຳນີ້ກ່ອນ ພົບກັນຄລິບຕໍ່ໄປເນາະ. ເຮົາຕ້ອງກ່າວຄຳວ່າສະບາຍດີ ສະຫວັດດີຄ່ະ. ສະຫວັດດີຄ່ະ.